ຂ້າພະເຈົ້າ ແສງສຸວັນ ວົງຄຳ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 8 ພື້ນຖານກໍແມ່ນມີຄວາມເຫັນດີເປັນເອກະພາບ ແລະ ກໍເຊື່ອໝັ້ນທີ່ສຸດຕໍ່ເນື້ອໃນທີ່ລັດຖະບານໄດ້ກະກຽມ ເພາະວ່າແນ່ນອນກໍໄດ້ຜ່ານຂັ້ນຕອນໃນການຄົ້ນຄວ້າຫຼາຍລົບຫຼາຍຕ່າວ ແລະ ກໍເອກະພາບຕໍ່ຄຳເຫັນທີ່ບັນດາທ່ານໄດ້ສະເໜີ ຫຼາຍອັນທີ່ຄິດວ່າຊິປະກອບ ແຕ່ຫຼາຍທ່ານກໍປະກອບ ແຕ່ໃນຖານະທີ່ວ່າເປັນຜູ້ໜຶ່ງຕິດແທດກັບຮາກຖານທ້ອງຖິ່ນ ຕິດພັນກັບຄຳສະເໜີ ກໍຢາກຂໍແລກປ່ຽນຕື່ມບາງຈຸດເນາະ ຕໍ່ກັບຄຳເຈາະຈີມຂອງທ່ານປະທານຫັ້ນ ຕໍ່ກັບຄາດໝາຍ ຫຼື ໄລຍະເວລາ ໂດຍລວມຂ້າພະເຈົ້າກໍເຫັນວ່າສູງຫັ້ນແຫຼະເນາະ ສູງ ໄລຍະເວລາກໍສັ້ນ. ຄັນທຽບໃສ່ພຶດຕິກຳຜ່ານມາ ຄືພວກເຮົາສ້າງບ້ານກົມກອງ ແລະ ເມືອງວັດທະນະທຳນີ້ ກໍແມ່ນຍາກສົມຄວນວ່າໄລຍະ 2-3 ປີຈະບັນລຸຕົວເລກທີ່ສູງ. ແຕ່ໃນດ້ານກົງກັນຂ້າມແລ້ວ ພວກເຮົາທຽບໃສ່ຄວາມຕ້ອງການໃນການພັດທະນາຄວາມທຸກຍາກ ແມ່ນຂ້າພະເຈົ້າສະໜັບສະໜູນວ່າພວກເຮົາຕ້ອງຮັບຮອງເນາະ ຮັບຮອງສູ້ຊົນ. ຄັນບໍ່ຮັບຮອງ ບໍ່ສູ້ບໍ່ຊົນ ມັນກໍຈະຢູ່ສ່ຳເກົ່າ. ແຕ່ຢູ່ໃນນີ້ຢາກສະເໜີຕໍ່ກອງປະຊຸມຊາບວ່າ ບາງເທື່ອພວກທ່ານຈະຄິດວ່າກຳລັງແຮງທ້ອງຖິ່ນນີ້ມັນພຽງພໍ ມັນມີພໍແຮງແລ້ວເນາະ ສູດວ່າວາງແນວທາງອອກມາແລ້ວຈັດຕັ້ງປະຕິບັດໄດ້ໂລດ ແຕ່ບາງເທື່ອກໍບໍ່ແມ່ນ. ຢາກເວົ້າໃຫ້ຟັງວ່າ ສະພາບຢູ່ຂັ້ນທ້ອງຖິ່ນເນາະ ຄືພວກທ່ານຮູ້ ດຽວນີ້ອັນທີໜຶ່ງ ເລື່ອງກົງຈັກການຈັດຕັ້ງບໍລິຫານນີ້ ພວກເຮົາກໍເຫັນວ່າຂັ້ນສູນກາງນີ້ເຂັ້ມແຂງ ໃຫຍ່ ພະນັກງານມີຄວາມຮູ້ ຈຳນວນກໍຫຼາຍ ຄຸນນະພາບກໍດີແທ້ ແລະ ຫຼຸດລົງມາຂັ້ນແຂວງ ນ້ອຍລົງຂັ້ນເມືອງ ຂັ້ນຕາແສງແຮງຕ່ຳເນາະ. ຄືພວກເຮົາໄດ້ລົງບັນດາເມືອງຫັ້ນນະ ຫຼັງຈາກປັບປຸງກົງຈັກແລ້ວ ຂອງເຂດອື່ນກໍບໍ່ຮູ້ ຂອງເຂດວັດທະນະທຳທ່ອງທ່ຽວພວກເຮົານີ້ ຫຼາຍເມືອງມີພະນັກງານສາມຄົນເທົ່ານັ້ນ ສາມຄົນ ເປັນຄົນທີ່ລໍຖ້າບຳນານ ແລະ ກະທັງມາຈາກຂົງເຂດອື່ນທີ່ອັນບັນດາຫ້ອງການຖືກໂຮມຖືກຍຸບ ມັນເຮັດໃຫ້ວຽກກໍໄປຍາກເນາະ. ແລ້ວຈຸດໜຶ່ງອີກກໍຄືທີ່ເຂົາສະເໜີຫຼາຍທີ່ສຸດກໍແມ່ນໂກຕາພະນັກງານ ຄືເວົ້າຫັ້ນແຫຼະເນາະ. ແລ້ວອັນທີສອງກໍແມ່ນພາຫະນະຮັບໃຊ້ ຢາກໃຫ້ລົງເຄື່ອນໄຫວ ແຕ່ໝົດເມືອງຫັ້ນຄ່ອນຂ້າງວ່າ ເກືອບວ່າທຸກເມືອງບໍ່ມີລົດຈັກສ່ວນລວມໃຫ້ພະນັກງານຂີ່. ແລ້ວອັນໜຶ່ງອີກກໍແມ່ນງົບປະມານໃນການອັດຕາກິນເນາະ ເມືອງກໍສະເໜີວ່າບາງເມືອງນີ້ເພິ່ນໄລ່ໃຫ້ 50 ພັນ ບາງເມືອງແສນໜຶ່ງ ບາງບ່ອນ 30 ພັນ ໃຫ້ລົງເຮັດວຽກຫັ້ນນະ ມັນລະເປັນອັນນັ້ນ. ອັນນີ້ກໍແມ່ນຈຸດໜຶ່ງວ່າບັນຫາທີ່ຕັ້ງຂຶ້ນ. ແລະ ອັນທີສອງກໍຄືພວກທ່ານຮູ້ ກຳລັງແຮງຢູ່ຊົນນະບົດນີ້ ກໍຄືພວກເຮົາຮູ້ມັນຫຼັ່ງໄຫຼມາສູ່ຕົວເມືອງຫຼາຍເນາະ. ຄືຢູ່ຫົວພັນພວກເຮົານີ້ ຄະນະພັກແຂວງ ຄະນະປົກຄອງກໍໄດ້ດຶງດູດ ອັນນ່າ ນັກທຸລະກິດມາສ້າງຕັ້ງໂຮງງານ ກໍຄິດວ່າໄທຊຳເໜືອນະມັນຊິບໍ່ມາພີ້ດອກ ມັນຕ້ອງເຂົ້າໂຮງງານຫັ້ນໝົດ ຫາງລ່ອງ. ແຕ່ສຸດທ້າຍຄວາມຕ້ອງການ 1,000 ກວ່າຄົນ ດຽວນີ້ກໍຫາກໍໄດ້ 200-300 ຄົນ ມັນລະເປັນອັນນັ້ນເນາະ ອັນຄວາມທ້າທາຍ ອັນນັ້ນແມ່ນບັນຫາຕັ້ງຂຶ້ນ. ແຕ່ໃນທາງສ່ວນຕົວກໍຢາກແລກປ່ຽນຕໍ່ທີ່ປະຊຸມດັ່ງນີ້ເນາະ. ຈຸດທີໜຶ່ງ ກໍຈາກປະສົບການອັນເຮົາປະຕິບັດວາລະອັນອື່ນຜ່ານມາຫັ້ນນະ ຢາກສະເໜີວ່າອັນທີໜຶ່ງນີ້ ລັດຖະບານຄວນຄົ້ນຄວ້ານິຍາມໃຫ້ມັນຖືກຕ້ອງທີ່ສຸດເນາະ ແລະກໍມີແຜນວຽກແຜນຄົນ ແລະຕິດພັນກັບງົບປະມານ ຄືເວົ້າເມື່ອກີ້ ເຄື່ອງມືທີ່ຈຳເປັນ ຫຼືວ່າເອີ້ນວ່າກົງຈັກນະເນາະ ປະກອບໃຫ້ທ້ອງຖິ່ນເນາະ ບໍ່ຢາກໃຫ້ເປັນຄືອັນປະກາດຕາແສງ ອັນໃດກໍບໍ່ທັນມີ. ພວກເຮົາລົງເມືອງແຕ່ລະເມືອງຖາມວ່າແບ່ງວຽກຂັ້ນຄຸ້ມຄອງແນວໃດ ຫຼາຍກະຊວງກໍຍັງບໍ່ມີວ່າແບ່ງວຽກໃຫ້ເມືອງນັ້ນໆ ຕາແສງນັ້ນບໍ່ມີ. ອັນນັ້ນບໍ່ຢາກໃຫ້ເປັນເນາະ ຄວາມໝາຍວ່າຕ້ອງໄດ້ຮູ້ລະອຽດວ່າເຂດເມືອງ ເຂດທີ່ທົ່ງພຽງທຸກຍາກຄືໃດ ພູດອຍທີ່ທຸກຍາກແນວໃດ ໄດ້ຈັ່ງສຸມກຳລັງໃສ່ ບໍ່ຢາກໃຫ້ເປັນແບບວ່າສະເລ່ຍເນາະ. ຊັ້ນແຂວງທີ່ມັນເຂັ້ມແຂງກໍຈະໄດ້ຊ່ວຍແຂວງທີ່ມັນຫຍຸ້ງຍາກແທ້ເນາະ. ອັນນັ້ນແມ່ນບັນຫາທີໜຶ່ງ ຢາກແລກປ່ຽນ. ແລະ ບັນຫາທີສອງກໍຄືທ່ານອື່ນສະເໜີ ພວກເຮົາແກ້ຄວາມທຸກຍາກກໍຕ້ອງແມ່ນເລັງໃສ່ໃນການແກ້ໄຂນະໂຍບາຍເນາະ ສົ່ງເສີມ ຫຼືວ່າຢາກສະເໜີວ່າແກ້ໄຂຂອດຂັ້ນທີ່ມັນອຶດຕັນ ມັນກະທົບໂດຍກົງເນາະ. ຢູ່ໃນນີ້ຄືພວກທ່ານກໍສະເໜີລາຄານ້ຳມູກນ້ຳມັນ ຫຼືວ່າປຸຍອື່ນໆ ແຕ່ວ່ານ້ຳມັນນີ້ກະທົບແທ້ໆເນາະ ຄືເຂດໃຫ້ເຮົາ ຫຼັງຈາກລາຄານ້ຳມັນຂຶ້ນ ລາຄາລົດໂດຍສານຂຶ້ນ ໄລຍະທາງ 100 ກິໂລແມັດນີ້ ລາຄາລົດໂດຍສານນີ້ແມ່ນ 100,000 ກີບຕໍ່ຄົນ 300,000 ກີບຕໍ່ຄົນເນາະ. ບັດນີ້ຄັນແມ່ນລົດແທັກຊີກໍແມ່ນເປັນລ້ານ 2 ລ້ານຕໍ່ 30-40 ກິໂລແມັດຊີ້ ໂອ້ ເວລານ້ຳມັນລົງມັນກໍບໍ່ລົງອີກ. ອັນນີ້ຢາກໃຫ້ພາກລັດແຊກແຊງລາຄາອັນນີ້ ມັນຈັ່ງຊິຕອບສະໜອງໄດ້ເນາະ. ແລ້ວຈຸດທີສອງ ຈຸດສຸດທ້າຍນີ້ເນາະ ກໍສະເໜີໃຫ້ແກ້ໄຂຂອດຂັ້ນໃນການອຳນວຍຄວາມສະດວກແກ່ອັນ ຕື່ມ 1 ນາທີ ເຊີນ. ເຈົ້າ ຂໍອະນຸຍາດທ່ານປະທານ. ສິ່ງອຳນວຍຄວາມສະດວກນີ້ມັນກໍມີຫຼາຍອັນ ແຕ່ຂ້າພະເຈົ້າຂໍສະເໜີວ່າສິ່ງທີ່ພວກເຮົາພົບພໍ້ຕົວຈິງ ຄືປະຊາຊົນຫົວໜ່ວຍທຸລະກິດນ້ອຍເນາະ ອາດຈະມີເງິນຊື້ລົດຮອນໄດ ແລ້ວກະ ຄ້າຂາຍໄປມານະ ອັນນີ້ຫຍຸ້ງຍາກຫຼາຍບັນດາທ່ານເນາະ. ມັນມີດ່ານກວດລັດອັນນັ້ນລັດອັນນີ້ຫຼາຍໂພດ. ຄັນມີເຄື່ອງຢູ່ຊຳເໜືອມາຂາຍຢູ່ວຽງ ກໍແມ່ນລັດທຸກບ່ອນ ຫຼືໄປຂາຍອຸດົມໄຊກໍລັດຫຼາຍບ່ອນ. ກວດເອກະສານບໍ່ມີຫຼາຍແລ້ວ ແລ້ວກົງກັນຂ້າມ ເວລາພວກເຮົາໄປເຮັດເອກະສານທີ່ຢາກໄດ້ ກໍມັນໃຊ້ເວລາເປັນອາທິດກໍບໍ່ໄດ້ ເຮັດໃຫ້ປະຊາຊົນນີ້ກໍເລີຍວ່າບໍ່ເຮັດແຫຼະ ລັກໄປລັກມາ ບໍ່ໄດ້ຂາຍ ແລ້ວກໍບໍ່ຢາກຜະລິດ ບໍ່ຢາກຜະລິດ ແລ້ວກໍທຸກຄືເກົ່າ. ອັນນີ້ຢາກຂໍສະເໜີແລກປ່ຽນນຳທ່ານປະທານ ຂໍຂອບໃຈ.